ຮະ ເຂົ້າມາກະໝານໂລດນະ ສົມເອີຍ. ນີ້ ນີ້ ເອີຍ ນັ້ນ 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 ກະໄດ້ໝູ່ໜຶ່ງ. ຍາມນີ້ລະດູເຫັດ ທ່ານຜູ້ຊົມ ໂດຍສະເພາະລະເຫັດລະໂງກ. ອັນນີ້ຄືເປັນເຫັດລະໂງກຕີນຕັນ ທ່ານຜູ້ຊົມ. ນີ້ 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 ເຫັດລະໂງກຕີນຕັນເດີ ນີ້ເດີ. ເຫັດນີ້ລະກິນບໍ່ໄດ້ທ່ານຜູ້ຊົມເນາະ ກິນບໍ່ໄດ້ ເປັນພິດ ມີໂອກາດທີ່ວ່າເບີ ແລະ ສາມາດຕາຍໄດ້ເດ້ທ່ານຜູ້ຊົມ. ມາ ທ່ານຜູ້ຊົມ ຫຼັງຈາກທີ່ເຮົານີ້ໄດ້ເຫັດໄປແລ້ວເນາະ ໄດ້ເຫັດໄປແລ້ວ ມັນກໍມີສິ່ງໜຶ່ງທີ່ຂາດບໍ່ໄດ້ພີ່ນ້ອງ. ອີ່ຫຍັງ ອັນນັ້ນແມ່ນຫຍັງ? ກະຊິເປັນຢາ ໝໍນີ້ຊິເປັນຢາເດີ ໝໍນີ້ເປັນຢາສະໝຸນໄພທີ່ດີ ດີ ດີມາກເລີຍ ດີຫຼາຍເລີຍແຫຼະທ່ານຜູ້ຊົມ. ນະ ທ່ານຜູ້ຊົມ ພາທ່ານຜູ້ຊົມໄປຫາເຫັດເບິ່ງກ່ອນພີ່ນ້ອງ. ເຫັດລະໂງກເອາະກັບເຫັດຕາບ ແຕ່ບໍ່ເສັງນີ້ໄປຫາເຫັດລະໂງກມື້ນີ້ ມາລຸ້ນນຳດຽວ ມາຮອດໂຄກພໍດີແລ້ວເດນີ້ພີ່ນ້ອງເອີຍ. ຫາເຫັດກ່ອນເດີ ເຫັດກ່ອນ. ຊ່ວງນີ້ເຫັດລະໂງກອອກຊ່ວງນີ້ໄດ໋. ເອີຍ ໂລໃໝ່ໆນີ້ກະແພງທ່ານຜູ້ຊົມເອີຍ ແຕ່ວ່າບໍ່ເສັງນີ້ກະແພງກະຄືວ່າດອກ ແຕ່ມັນຄືວ່າພໍມີເວລານີ້ກະຊິໄປຫາກິນເອງພີ່ນ້ອງ. ມັນມີລົດຊາດກວ່າ ມັນໄດ້ອັດຖະລົດກວ່າເດ້ທ່ານຜູ້ຊົມເອີຍ. ເບິ່ງ ເຂົ້າມາຂອບເຂດບໍລິເວນອັນເຊເວັນອີເລເວັນແລ້ວເດີ ນີ້ເດີ. ເຫັດລະໂງກ ນັ້ນ ປ່າໄມ້ກຸງ ຕົ້ນໄມ້ຈິກ ປ່າຈິກ ປ່າຮັງ ກົກຕິວ ປາຕິວ. ຮະ ເຂົ້າມາກະໝານໂລດນະ ສົມເອີຍ. ນີ້ ນີ້ ເອີຍ ນັ້ນ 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 ກຳລັງຈູມ ກະ ປຸຍ ເຫັດລະໂງກຂາວ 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 ກະດອກໜຶ່ງ ມີໝູ່ ຫາໝູ່ມາອີກກ່ອນ. ໂອ້ ນີ້ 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 ດອກນີ້ອອກກ່ອນໝູ່ ບານຜຶ່ງວຶ່ງພັງວັງ. ບານແລ້ວ ອັນນີ້ບານແລ້ວ ແຕ່ກະ ມັນກະພໍດີຈີ່ໂລດໄດ໋ທ່ານຜູ້ຊົມເອີຍ ນີ້ ນີ້ເນາະ ນະ ບານກະບໍ່ເປັນຫຍັງ ບໍ່ເປັນຫຍັງ. ໝານ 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 ສອງດອກລະ ສອງດອກລະນະ. ເອົາຈັກເຕັມກະຕ່ານີ້ກະ ເປາະຫົວ ນີ້ ນີ້ ສາມດອກນີ້ ຈະເອ. ເຫັດສອງດອກນີ້ ກະໄດ້ໝູ່ໜຶ່ງ. ຍາມນີ້ລະດູເຫັດທ່ານຜູ້ຊົມ ໂດຍສະເພາະລະເຫັດລະໂງກ ເຫັດລະໂງກສີຂາວສີເຫຼືອງ ແຕ່ຕອນນີ້ເປັນມີແຕ່ສີຂາວ ສີຮາວ ບ້ານຂ້ອຍເອີ້ນ ສີຂາວ ກໍຊິຢູ່ປະມານນີ້ ດອກແຕ່ນີ້ ດອກກາງ ຜູ້ຊົມ. ຖ້າດອກໃຫຍ່ ໃຫຍ່ກວ່ານີ້ອີ່ຫຼີເດ້ ປອກໃຫຍ່ເລີຍ. ເຄີຍໄດ້ຢູ່ ແລ້ວກໍໄດ້ໝູ່ໜຶ່ງ. ພໍຝົນນັ້ນໄດ້ໝູ່ໜຶ່ງ ເພາະວ່າຝົນຕົກ ຕົກແດດ ຕົກແດດນີ້ເຮັດໃຫ້ເຫັດອອກ. ນີ້ແຫຼະ ບ້ານນອກບ້ານນາເຮົາກໍຫາກິນແບບຊີ້ແຫຼະ ຕາມທຳມະຊາດ ອາຫານບ້ານເຮົາ ທ່ານຜູ້ຊົມເອີຍ. ນະ ໄປຕໍ່. ນີ້ກະພາມາເບິ່ງເຫັດອີກທ່ານຜູ້ຊົມ. ນີ້ຄືເປັນເຫັດລະໂງກຕີນຕັນທ່ານຜູ້ຊົມ. ນີ້ໆໆ ເຫັດລະໂງກຕີນຕັນເດີ ນີ້ເດີ. ເຫັດນີ້ລະກິນບໍ່ໄດ້ທ່ານຜູ້ຊົມເນາະ ກິນບໍ່ໄດ້ ເປັນພິດ ມີໂອກາດທີ່ວ່າເບີ ແລະ ສາມາດຕາຍໄດ້ເດີທ່ານຜູ້ຊົມເດີ. ຫ້າມກິນເດັດຂາດເຫັດແບບຊີ້ຮະ. ແຕ່ວ່າມີມົດມີຫຍັງເຈາະກິນຢູ່ ແຕ່ກໍບໍ່ຮູ້ຄືກັນວ່າມັນມົດບໍ່ເບີ ຄືວ່າແຫຼະ ທຳມະຊາດເຂົາແກ້ກັນເອງໄດ້. ແຕ່ວ່າຄົນເຮົາ ມະນຸດເຮົາກິນບໍ່ໄດ້ເດີ ເຫັດອັນນີ້ເດີ ຫ້າມກິນເດັດຂາດເລີຍນີ້. ມັນຄ້າຍຄືເຫັດລະໂງກ ແຕ່ມັນບໍ່ແມ່ນເຫັດລະໂງກນະທ່ານຜູ້ຊົມ ເຫັດພິດ ຫຼືວ່າຕາມພາສາພື້ນບ້ານທ້ອງຖິ່ນເອີ້ນວ່າເຫັດລະໂງກຕີນຕັນເນາະ ກິນບໍ່ໄດ້ເນາະ ອັນນີ້ເນາະ ຫ້າມກິນເດັດຂາດເລີຍ. ຫາເຫັດ ຄຶ້ມຟ້າຄຶ້ມຝົນຢູ່ທ່ານຜູ້ຊົມ. ຕອນນີ້ກະບ່າຍ 2 14 ໂມງ ມາຫາເຫັດ. ປົກກະຕິກໍຄົນຫາຫຼາຍໆນະ ແຕ່ກະຢ່າງທີ່ວ່ານະ ໝານໃຜໝານມັນ ໂຊກໃຜໝານມັນທ່ານຜູ້ຊົມເອີຍ. ບ່າວເສັງນີ້ກະ ເຫັນເພິ່ນຖ່າຍລົງຟົງລົງເຟສໂຄສະນາຂາຍ ໂອ້ຍ ສາມສີ່ດອກນີ້ເພິ່ນຂາຍເປັນແສນ. ເຈີອີກແລ້ວທ່ານຜູ້ຊົມ ເຈີອີກແລ້ວດອກນີ້. ແຕ່ວ່າຄືບ່າວເສັງເວົ້າຫັ້ນລະ ມັນຕ້ອງໄປຫາດ້ວຍຕົວເອງ ມັນຍັງມີລົດຊາດ ມັນຍັງແຊບ ທັງໂມ້ຍ ທັງເມີຍ ທັງໂມ້ນ. ນີ້ ພໍ້ອີກແລ້ວດອກໜຶ່ງ ໃຫ້ທ່ານຜູ້ຊົມເຫັນນີ້ດອກໜຶ່ງ. ເຂົາບໍ່ເຫັນເນາະ ໃບຕອງປົກໄວ້ ຄືບ່າວເສັງເວົ້າ ຄົນທ່ຽວໄປທ່ຽວມາຢູ່. ແຕ່ວ່າເລື່ອງຂອງແບບຊີ້ນີ້ ໂຊກໃຜໝານມັນເດ້ ຂອງໃຜຂອງມັນເດ້ທ່ານຜູ້ຊົມເອີຍ. ອັນນີ້ກໍຂອງບ່າວເສັງນີ້ ກໍເລີຍໄດ້ນີ້ ຍ່າງປຶບມາກໍເຫັນປັບໂລດຫັ້ນນະ. ນີ້ ບາງຄົນໄປຫາເລາະລ່ອງເລາະລ່ອງຍັງບໍ່ໄດ້ ສ່ຳບ່າວເສັງກໍມີເດ້ ສ່ຳນີ້ໄດ໋. ນະ ໄປຕໍ່ ໝານອີກແລ້ວ. ໂອ້ ດອກດຽວນີ້ບໍ່ ປົກກະຕິມັນເປັນໝູ່ໄດ໋ນີ້ເນາະ. ເທົ່າໃດເດ້ນີ້ເນາະ. ໂອ້ ພຸ້ນໆໆ ດອກໜຶ່ງພຸ້ນ. ໝູ່ດອກທີ່ນີ້ບໍ່ ນີ້ໆໆ ດອກໜຶ່ງ ດອກໜຶ່ງນີ້ ກຳລັງຈຸ້ຍບຸ້ຍ ໂອ້ຍ ກຳລັງເປັນຕາແພງ. ນີ້ ໜຶ່ງດອກອີກ ນີ້ ເພີ່ມເຂົ້າມາອີກ. ໂອ້ ເທົ່ານີ້ບໍ່ ໝົດເທົ່ານີ້ບໍ່. ຕົວນີ້ເປັນເຫັດລະໂງກເຫຼືອງ ເຫັດລະໂງກເຫຼືອງ ແຕ່ດອກບໍ່ໃຫຍ່ ບໍ່ໃຫຍ່ສ່ຳເຫັດລະໂງກຂາວ ລະໂງກເຫຼືອງນີ້. ກຳລັງໄຂ່ ບໍ່ທັນບານເອີ້ນໄຂ່ ເຫັດນີ້ນະ ບັດບານແລ້ວເພິ່ນເອີ້ນດອກ. ເຊິ່ງກໍແປກຢູ່. ເໝາະເຈາະໜຶ່ງກໍໄດ້. ເຫັດຕາບເຫັດເພາະກໍອອກໄດ໋. ອີກແລ້ວ ອີກແລ້ວ ນີ້ກໍໄດ້ ເຫັດລະໂງກເຫຼືອງ. ດອກດຽວນີ້ບໍ່ນໍ ດອກດຽວນີ້ບໍ່ນໍ ປູ່ເອີຍ. ກອງເກັບໄວ້ກໍມີເດ້ເນາະ. ໂອ້ ມີເນົ່ານະ. ເອະ ເອະ ນ້ຳ. ດອກ ດອກໜຶ່ງເນົ່າ. ນີ້ ອັນນີ້ເຫັດເຜີນີ້ ເຜີນີ້ ເຫັດເຜີນີ້. ເຫັດເຜີນີ້. ໂອ້ ນີ້ຊິເປັນເຫັດນ້ຳເຜິ້ງ. ເຫັດນ້ຳເຜິ້ງກໍຢາກແຫ້ວເລີຍ ຢາກແຫ້ວແດດເລີຍ ແຕ່ກໍຍັງໂອເຄຢູ່ ຍັງກິນໄດ້ຢູ່. ເຫັດນີ້ລະກິນໄດ້ ເຫັດນ້ຳເຜິ້ງ ອັນນີ້ເພິ່ນເອີ້ນເຫັດນ້ຳເຜິ້ງ. ເນົ່າແລ້ວ ເນົ່າ. ມັກຢູ່ບ່ອນຫົກ ເຫັດນະ ແຕ່ວ່າຄັນເຫັດເຜາະແລ້ວເພິ່ນມັກອອກ ມຸງໄຟໄໝ້ ເຫັດເຜາະນະ ໄຟໄໝ້ແລ້ວຝົນຕົກ ຫຼັງເພິ່ນຊິເຮັດຊຸມຄຸມຢູ່ ຫຼືບາງບ່ອນກະດິນແຕະມາຍາຢູ່ນະ. ເຫັດເຜາະເພິ່ນເອາະໄວ້ນັ້ນໄດ໋. ແຕ່ໂພກນີ້ແຫຼະ ເຫັດລະໂງກ ແລ້ວກໍດຽວບັກສຽນດອກແຫ່ງນີ້ ມຸງໄຟໄໝ້ ໂອ້ຍ ຫຼຽວ ເວລາເພິ່ນອອກຄັກໆນີ້ ປາດໂທ້ ທ່ານຜູ້ຊົມເອີຍ. ຂ່າວແຕ່ກີ້ເນາະ ຂ່າວແຕ່ຍັງຕະຫຼາດຍັງບໍ່ກວ້າງໄກ ຂ່າວມີແຕ່ວ່າຄົນເຮົາຫາກິນຊື່ໆນະ. ໂອ້ຍ ດອກບານໆນີ້ຕີນໃສ່ແລ້ວເດ້ ຂໍໂທດນຳທ່ານຜູ້ຊົມເນາະ ຕີນຕອກແລ້ວໄປເລັງຄວາຍແຕ່ກີ້ໄດ໋. ດຽວນີ້ຊະໂຍ ບານກໍເອົາໄດ໋ ຂ່າວແຕ່ກີ້ແຕ່ກ່ອນລະມັນຫຼາຍ ແລະຕະຫຼາດກໍຍັງບໍ່ມີເນາະ ຫາກິນໃຜກິນມັນແຫຼະ ມັນກໍຫຼາຍ. ຄືຊຸມື້ນີ້ ໂອ້ຍ ເວົ້າເປັນກິໂລໂລດ ເວົ້າເປັນຕາຊັ່ງໂລດ ໂລເທົ່ານັ້ນເທົ່ານີ້ ຊິໄດ້ໜ້ອຍໄດ້ຫຼາຍ ເອົາໝົດ. ກີ້ຄົນກໍບໍ່ຄ່ອຍຫຼາຍເດ້. ຂອງກິນຕາມທຳມະຊາດຫຼາຍໆ ແຕ່ກີ້ ເມື່ອກ່ອນ ຂອງກິນຕາມທຳມະຊາດຫຼາຍໆ ຄົນບໍ່ຄ່ອຍຫຼາຍ. ດຽວນີ້ລະຄົນຫຼາຍ ຂອງກິນນະກໍຫຼຸດລົງໄດ໋. ພີ່ນ້ອງວ່າບໍ່? ບໍ່ເຊັງວ່າແບບນັ້ນເດ້. ຂອງກິນນີ້ກະຫຼຸດນ້ອຍຖອຍລົງ. ເພາະຫຍັງ? ເພາະຄົນມັນຫຼາຍກວ່າ. ເພາະວ່າທຳມະຊາດນີ້ກະຫຼຸດນ້ອຍຖອຍລົງແລ້ວເນາະ. ປ່າໄມ້ໃບຫຍ້າ ເປັນໂຄກເປັນຂະໜົງນີ້ກໍຫຼຸດລົງ. ເພາະຫຍັງ? ເພາະການກະເສດມາທົດແທນ. ໄຮ່ອ້ອຍໄຮ່ມັນບໍ່ ແບບຊີ້ນາເນາະ. ກະບໍ່ວ່າກັນ ການພັດທະນາແຕ່ລະຍຸກແຕ່ລະສະໄໝ ມັນກະປ່ຽນໄປຕາມການແລະເວລາຫັ້ນແຫຼະທ່ານຜູ້ຊົມເອີຍ. ມາທ່ານຜູ້ຊົມ ຫຼັງຈາກທີ່ເຮົານີ້ໄດ້ເຫັດໄປແລ້ວເນາະ ໄດ້ເຫັດໄປແລ້ວ ມັນກໍມີສິ່ງໜຶ່ງທີ່ຂາດບໍ່ໄດ້ພີ່ນ້ອງ. ອີ່ອັນນັ້ນແມ່ນຫຍັງ? ແມ່ນຜັກຕິວ ແມ່ນສົ້ມເນາະ. ສົ້ມຫຍັງກໍບໍ່ຊໍສົ້ມຕິວ ຕິວຫຍັງກໍບໍ່ຊໍຕິວ ຕິວຂາວ ຕິວຂາວ. ນີ້ໆໆ ຕິວຂາວຊິເປັນແບບນີ້ນະທ່ານຜູ້ຊົມນະ. ໂຕງາມໆ ມັນຊິເປັນແບບນີ້ ຕິວຂາວ ສົ້ມຕິວເນາະ ແກງເຫັດ. ໂດຍສະເພາະລະບ້ານອັນ ບ້ານນອກຄອກນາເຮົາຊິຮູ້ຈັກດີເນາະ. ຕາມຢູ່ຕາມຫົວໄຮ່ໄປນາ ແກງເຫັດ ທີ່ຂາດບໍ່ໄດ້ກໍຄືສົ້ມຕິວນີ້ແຫຼະ ແລະ ຜັກນາງຕູ. ແຕ່ດຽວນີ້ຫັ້ນ ຜັກນາງຕູບໍ່ມີໃນໂຂງນີ້ ທີ່ມີແຕ່ສົ້ມຕິວນີ້ແຫຼະທ່ານຜູ້ຊົມ. ເຮົາກໍຊິເດັດເອົາຍອດອ່ອນໆ ນະ ຍອດອ່ອນ ຂາດບໍ່ໄດ້ເລີຍສົ້ມຕິວນີ້. ບ້ານເຮົາຕ້ອງໄດ້ໃສ່ສົ້ມຕິວ. ຂອງຕາມທຳມະຊາດ ຂອງມັນຄູ່ກັນ ທຳມະຊາດສ້າງສັນຂຶ້ນມາໃຫ້ເນາະ. ຂາດບໍ່ໄດ້ນີ້ ເພິ່ນຊິເອົາລະ ຕົ້ມຕິວ ຕິວຂາວເດີພີ່ນ້ອງເດີ. ຕິວນີ້ມັນຊິມີຢູ່ສາມສີ່ຕິວຊະນິດມັນ ມີຕິວຂົນ ຕິວແດງໃບຍາວ ຕິວແດງໃບສັ້ນ ພວກນັ້ນແຫຼະຊິຝາດໆ ຂົມໆ ກິນບໍ່ໄດ້. ສ່ວນຕິວຂາວນີ້ກະຊິອອກສົ້ມໆ ອອກສົ້ມໆ ກິນໄດ້ ກິນກັບກ້ອຍກັບລາບກະໄດ້ ຕິວຂາວ. ໂອ້ຍ ນີ້ເຫັດເຜາະ ມັນອອກແຕ່ປີທີ່ແລ້ວ ມັນບານໝົດແລ້ວນີ້ ນີ້ ເຜາະແລ້ວນີ້ ພວກດອກມັນບານແລ້ວນີ້ນະ. ເຂົາຂຶ້ນລ້ຽງຄວາຍແຕ່ກີ້ ທ່ານຜູ້ຊົມເອີຍ ບີບເອົາອັນ ເອົາໃນໆ ມັນນີ້ມາທາໜ້າ ໄລ່ເຢາະກັນ ເຫັດເຜາະບານ. ກະຄວາມຮູ້ສຶກນີ້ກໍຄືວ່າ ຄົນບ້ານນອກຍັງຊິຮູ້ ຊິຮູ້ຈັກລົດ ຄວາມຮູ້ສຶກນີ້ເນາະ. ອອກຕາມປ່າຕາມໂຄກຕາມຂະໜົງນີ້ ຂຶ້ນລ້ຽງຄວາຍແຕ່ກີ້ ມີແຕ່ແບບຊີ້ແຫຼະ. ປາດ ເຫັດເຜາະບານນີ້ກໍຫຼາຍອີ່ຫຼີເນາະ. ອອກແຕ່ປີທີ່ແລ້ວມັນກໍຊິແຕກ ປີນີ້ມັນອອກຢູ່ໃສບາດນີ້ ຫື? ມາພໍ້ໝາກນີ້ແຫຼະເດີ ກໍນຶກວ່າເຫັດລະໂງກເຫຼີງ ທີ່ໄດ້ລະບໍ່ແມ່ນເຫັດລະໂງກເຫຼີງ ທ່ານຜູ້ຊົມ. ອັນນີ້ແຫຼະ ນີ້ກົກເພິ່ນ ໝາກອັນນີ້ແຫຼະ ກິນໄດ້ທ່ານຜູ້ຊົມ. ບໍ່ເສັງຊິເວົ້າໃຫ້ຟັງເນາະ ໝາກອັນນີ້ຄືວ່າໝາກສວນ ແຕ່ບໍ່ຮູ້ວ່າເຂດອື່ນຊິເອີ້ນແນວໃດ. ສະເພາະອັນເຂດບ້ານບໍ່ເສັງເອີ້ນໝາກສວນເນາະ. ໝາກສວນນີ້ກິນໄດ້ ໂດຍສະເພາະແຫຼະສັດເພິ່ນມັກ ຈຳພວກງົວຄວາຍບໍ່ ເພິ່ນມັກກິນໄດ໋ ເພິ່ນມັກກິນ. ແຕ່ວ່າຖາມວ່າຄົນກິນໄດ້ບໍ່? ກິນໄດ້ຢູ່ ກະລົດຊາດກະຊິອອກສົ້ມຫຼາຍກວ່າ ຫວານໜ້ອຍໜຶ່ງ. ລອງທຳຄວາມສະອາດກ່ອນ ກິນໃຫ້ເບິ່ງ. ມັນຊິຫວານໆ ເລ່ນໆ ແຕ່ວ່າກົກນີ້ອອກຫວານເລ່ນໆ ແຕ່ວ່າບາງກົກກໍຊິອອກສົ້ມ ແຕ່ໝໍນີ້ກໍເປັນສຸກອີ່ມ ກໍເລີຍອອກຫວານໆ ແຕ່ວ່າຄັນຄໍ ເຮັດໃຫ້ຄັນຄໍເດີທ່ານຜູ້ຊົມເດີ ອັນນີ້ນະ. ແຕ່ບໍ່ເສັງບໍ່ແນະນຳໃຫ້ກິນເດີ ແຕ່ກິນໄດ້ຢູ່ ບໍ່ແນະນຳໃຫ້ກິນ. ມານີ້ອີກ ອັນນີ້ກໍຊິເປັນໝາກຕຸ່ມກາ. ບໍ່ແມ່ນໄດ້ໝາກອັນຕຸ່ມຕົກເດັກນ້ອຍໂຫແຊວ ບໍ່ແມ່ນເດ້. ນີ້ໝາກຕຸ່ມກາ ແຕ່ວ່າຊິກິນທາງໃນນີ້ ກິນທາງໃນນີ້ເນາະ. ນີ້ໆໆ ກິນໃນມັນນີ້ ຊິມັນໆ ເດີ ກິນໃນມັນນີ້ ໃນມັນນີ້ ນີ້ໆ ແຕ່ວ່າຂະໜູນມັນນີ້ຊິຫວານ ນີ້ໂຕເຫຼືອງໆ ນີ້ຫວານໆ ແຕ່ວ່າເວລາຢູ່ໃນແລ້ວຊິມັນໆ ຂົມໆ ໜ້ອຍໜຶ່ງ. ກະຊິເປັນຢາ ໝໍນີ້ຊິເປັນຢາເດີ ໝໍນີ້ເປັນຢາສະໝຸນໄພທີ່ດີມາກເລີຍ ດີຫຼາຍເລີຍແຫຼະທ່ານຜູ້ຊົມ. ນັບຕັ້ງແຕ່ເປືອກ ໃບ ຮອດໃນ ໝາກຕຸ່ມການີ້ເປັນຢານະພີ່ນ້ອງນະ. ບໍ່ເສັງກະອ່ານເຫັນໃນກູເກິ້ນດອກ ແລ້ວກະພໍ່ເຄີຍເວົ້າໃຫ້ຟັງຢູ່ເນາະ ເຄີຍເວົ້າໃຫ້ຟັງ ເປັນຢາ ເປັນຢາດີກ່ຽວກັບທ້ອງຜູກບໍ ເປັນ ກະດີຫຼາຍໆຢ່າງແຫຼະ ແຕ່ບໍ່ເສັງກໍຮູ້ມາສ່ຳນີ້. ກິນໄດ້ ນີ້ກິນໄດ້. ຄ້າຍໆ ໝາກຕານ ງ່າຍມາກ ແຕ່ກະຈະອອກຂົມເນາະ ຄືປະຫານເວົ້າ ຫວານເປັນລົມ ຂົມເປັນຢານະ. ໄປຫາເຫັດຕໍ່. ຊິເປັນເບິ່ງ ໂອ້ ນີ້ເຫັດຫວາຍທ່ານຜູ້ຊົມ ເຫັດຫວາຍ ເຫັດຫວາຍ ຫຼືວ່າ ຖ້າບໍ່ຈັກຄຳວ່າເຫັດຫວາຍກໍຄືເຫັດຂົມ ແຕ່ກໍກິນໄດ້ ເຫັດຫວາຍ ເພິ່ນນີ້ລະຂົມ ຂົມຄືຫວາຍ ເຫັດຂົມ ເຫັດຂົມ ໂອ້ຍ ອອກດອກດຽວນີ້ລະເນາະ ຂົມຕິດປາກຕິດຄໍເທົ່າໃດ ແຕ່ວ່າມັນກໍມີສູດໃໝ່ຂຶ້ນມາລະ ເຫັດຫວາຍນີ້ ແກງໃສ່ໝາກແຫ້ງ ຫຼື ໝາກແຂວ້ງ ມັນຊິແກ່ກັນ ແລະ ມີມາອີກບາງສູດເພິ່ນວ່າ ໃສ່ອັນຜັກກະໂດນເພິ່ນວ່າ ຕັດກັນ ແກ້ຄວາມຂົມຂອງເຫັດຫວາຍ ເຫັດຂົມ ຈາກເຫັດຂົມກາຍຊິບໍ່ຂົມເລີຍ. ກະໄປໄດ້ກະບໍ່ໄກປານໃດພີ່ນ້ອງ ໄປໄກກະຢ້ານຫຼົງປ່າຫຼົງໂຄກ ກະເລີຍບໍ່ໄດ້ໄປໄກ ກະໄດ້ພໍເອາະພໍແກງຢູ່ທ່ານຜູ້ຊົມເອີຍ ນີ້ກະເນາະ ກະດີກວ່າໄປຫາເດ້ ເບິ່ງໃຫ້ທ່ານຜູ້ຊົມເບິ່ງກ່ອນເນາະ. ຜົນງານ ຜົນງານ ນີ້ໆໆ ກະໄດ້ຢູ່ຖ້ວຍບັກໃຫຍ່ເຕີບໄດ໋ ນີ້ ຖ້າວ່າແກງທັງລຳທັງຕອນກໍໄດ້ ສຳລັບທ່ານຜູ້ຊົມເນາະ ວ່າພື້ນເຫັດລະໂງກ ທ່ານຜູ້ຊົມເຍາະກິນແບບເລີ ສຳລັບບ່າວເສັງນີ້ມັກຈີ່ນະ ຈີ່ອັນຖືກຂີ້ເຖົ້າແດ່ ມາປັດໆເປົ່າໆນະ ກິນຂ້າງກອງໄຟຈ້ຳເກີ ປ້າ ພີ່ນ້ອງເອີຍ ພັນລະນາບໍ່ຈົບບໍ່ສິ້ນເລີຍ ໄປທາງໃດກໍຄຶດຮອດ ຄຶດຮອດແຕ່ແບບຊີ້ໄດ໋ ສຳລັບຄົນບ້ານນອກຄອກນາເຮົາແບບນັ້ນເນາະ ກະສຳລັບມື້ນີ້ເນາະ ເຫັດລະໂງກ ບ່າວເສັງກະພໍໄດ້ກິນຢູ່ ພໍໄດ້ແກງຢູ່ເນາະ ກະຊິເອົາເຫັດນີ້ແຫຼະ ມື້ເຮັດເມນູແລງກິນນະ ກະຂໍຂອບອົກຂອບໃຈທ່ານຜູ້ຊົມທີ່ຕິດຕາມຊົມເນາະ ສຳລັບບ້ານທ່ານໃດຍັງບໍ່ທັນອອກເນາະ ວ່າເຫັດມັນອອກແລ້ວບໍ່ ແລ້ວບໍ່ອອກແລ້ວໄດ໋ ທາງບ້ານບ່າວເສັງໄດ໋ ທາງບ້ານຜູ້ຊົມກໍລອງຫາເບິ່ງ ບາງເທື່ອມັນອອກແລ້ວກໍມີເນາະ ເຜື່ອວ່າເຂົາ ໝູ່ເອົາລົງ ໝູ່ເອົາມາຫາຍຫັ້ນ ໂອ້ຍ ມັນອອກພໍແຮງໄດ໋ທ່ານຜູ້ຊົມເອີຍ ບາງເທື່ອກະເພິ່ນໄປຫານີ້ກະກາງເວັນນີ້ກະຊິບໍ່ໄດ້ປານເລີ ສ່ວນຫຼາຍລະກາງຄືນເພິ່ນໄປເຍີ້ງ ຄູ່ມື້ນີ້ໃຫ້ທັນສະໄໝຄັກ ໄປເຍີ້ງເອົາ ເພາະຫຍັງ ເພາະກາງເວັນລະບໍ່ທັນ ໂງ່ກໍກິນຄືກັນໄດ໋ ເຫັດລະໂງກນີ້ໄດ໋ ເອີຍ ບໍ່ແມ່ນມີແຕ່ຄົນໄດ໋ ໂງ່ກໍກິນຄືດຽວ ກະທັນສະໄໝຂຶ້ນມາ ເພິ່ນກໍໄປການເອົາກາງຄືນລຽບຮ້ອຍ ມື້ເຊົ້າມາເພິ່ນກໍເອົາໄປຂາຍແຕ່ດຶກ ຫຼືວ່າແກງຈີ່ ເຫີນຕໍ່ໆໄປນັ້ນກໍໄດ້ຖືກກິນເຫັດ ແລ້ວກໍ ໂອ້ຍ ນ້ຳລາຍໄຫຼແລ້ວພີ່ນ້ອງ ເວົ້າຫຼາຍຢ່າຫ່າງ ກະອຳລາພາຈາກພີ່ນ້ອງ ເອົາບັນຍາກາດສົດໆຍາມແລງຂອງບັນຍາກາດບ້ານເຮົາເນາະ ໄປຝາກພີ່ຝາກນ້ອງ ຝາກ FC ທັງຫຼາຍທີ່ຕິດຕາມບ່າວເສັງເນາະ ໂດຍດີຕະຫຼອດມາ ກະສະບາຍດີ ສະບາຍດີ.